ະບາຍດີ ເດັກມາຮອດບ່ອນພັກແລ້ວເນາະ. ເດັກຕ້ອງໃຊ້ເວລາປະມານ 4 ຊົ່ວໂມງ ເພື່ອທີ່ຈະລົງຍົນ ຖ້າລົດ ແລ້ວກະລົງທະບຽນເພື່ອເອົາຫ້ອງ. 4 ຊົ່ວໂມງລວມທັງຂີ່ລົດມານະ. ແລ້ວດຽວນີ້ແບບບອກຕົງໆວ່າຫິວຈັດເລີຍ. ລະຕຽງນອນເດັກມັນກະຍັງບໍ່ທັນມີໝອນ ບໍ່ທັນມີຜ້າປູ ບໍ່ທັນມີຜ້າຫົ່ມ ແລະອາກາດກະໜາວນະຢູ່ນອກນະ. ສະນັ້ນເດັກຕ້ອງໄປຊື້ໝອນ ຜ້າຫົ່ມ ຜ້າປູ. ແຕ່ວ່າກ່ອນອື່ນມັນຕ້ອງຫາຫຍັງກິນກ່ອນ ແລ້ວຍັງເອົາເຄື່ອງມາອີກ ແບບ ແຈມ ແຈມ. ຄລິບທຳອິດນີ້ຄືຊິເປັນຄລິບແບບ ຄືຊິບໍ່ມີພາໄປເບິ່ງວິວຫຍັງດອກ ເພາະວ່າເດັກກະຖືວ່າໃໝ່ເນາະ. ເດັກກະຫາກະນອນຕື່ນແບບເກັບເຄື່ອງແລ້ວ ລົ້ມຫົວລົງສະຫຼົບເລີຍ. ເດັກກຳລັງຊິອອກໄປຊື້ເຄື່ອງມາໃສ່ຕຽງກັບຫ້ອງພັກເນາະ. ດຽວເດັກຊິໃຫ້ເບິ່ງຕຽງເດັກວ່າເປັນຈັ່ງໃດ ເປັນຫຍັງຕ້ອງອອກໄປຊື້ເຄື່ອງຫັ້ນນະ. ຕຽງເດັກມີຈັ່ງຊີ້ ຍັງບໍ່ມີໝອນ ບໍ່ມີຜ້າຫົ່ມຫຍັງໃຫ້ເລີຍ ເປັນຕຽງເປົ່າໆ. ແລ້ວກະນັ້ນເປັນວິວ ດຽວເຮົາໄປເລີຍ. ເດັກກຳລັງຍ່າງໄປບ່ອນຂາຍເຄື່ອງມາຈອກມາຈິກເນາະ. ມື້ນີ້ນີ້ ດຽວນີ້ນີ້ 12 ໂມງ ດຽວນີ້ 2 ໂມງເຄິ່ງ ແຕ່ວ່າອາກາດແມ່ນ 12 ອົງສາ ແບບມີແດດນຳ. ຖ້າແມ່ນ 12 ອົງສາຢູ່ຫວຽດ ຢູ່ລາວນະ ເຫັນລົດຕຳຫຼວດ. ໂອເຄ ຖ້າແມ່ນ 12 ອົງສາຢູ່ລາວນະ ຊິມີໝອກປົກຄຸມແບບເບິ່ງຫຍັງບໍ່ເຫັນເລີຍ. ແຕ່ວ່າຢູ່ນີ້ນີ້ 12 ອົງສາ ຖືວ່າທ້ອງຟ້າແຈ່ມໃສຢູ່ ແຕ່ວ່າອາກາດເຢັນ ແລ້ວກະມີແດດນຳ. ໂອເຄ ດຽວເຮົາໄປກັນເລີຍ. ດຽວຈະເອົາແຜນທີ່ໂຊຂຶ້ນມາໃຫ້ເບິ່ງວ່າເດັກກຳລັງຍ່າງໄປໃສເນາະ. ໂອເຄ ໄປກັນເລີຍ. ໂອເຄ ບັດນີ້ມາເລີ່ມເບິ່ງໄອເທັມອັນທຳອິດເລີຍ. ທຳອິດຊື້ໝອນເນາະ. ບໍ່ຮູ້ວ່າຕ້ອງຊື້ອັນໃດ ເພາະວ່າອັນທີ່ມັນໃຫ້ລອງຈັບກັບອັນທີ່ມັນຂາຍມັນບໍ່ແມ່ນອັນດຽວກັນ. ເດັກກະເລີຍແບບແຣນດອມເລີຍ. ອັນນີ້ ບໍ່ແມ່ນເດ້ ດຽວໆ ໝອນອັນນັ້ນຕົກຢູ່ 15 ປອນ ກໍຄື 19 ດອນ. ສ່ວນໄອເທັມຕໍ່ໄປກໍຄືຜ້າຫົ່ມ. ສ່ວນຜ້າຫົ່ມຕົວນີ້ແມ່ນ 25 ປອນ ກໍຄືລາຄາ 32 ດອນ. ວ້າວ ອຸ່ນແທ້ ລອງແລ້ວຢາກນອນເລີຍແບບ. ຕໍ່ໄປແບບຈັດແບບດ່ວນໆ ແລ້ວຍັງຕ້ອງໄປກິນເຂົ້າແລງອີກ. ອັນຕໍ່ໄປແມ່ນຜ້າຫົ່ມ ເອີຍ ບໍ່ແມ່ນຜ້າຫົ່ມ ສົບຜ້າຫົ່ມກັບສົບໝອນ. ຢາກຊື້ແບບເປັນເຊັດມາເລີຍ ຊື້ມາແລ້ວແບບລືມອັນໃດອັນໜຶ່ງຫັ້ນນະ ກໍເລີຍຊື້ມາເປັນເຊັດ. ເຊັດນີ້ 18 ເຊັດນີ້ 15. ດຽວເຮົາໄປລອງປູເບິ່ງນຳກັນວ່າມັນຊິອອກມາເປັນຈັ່ງໃດ. ໄປເລີຍ. ໂອເຄ ເດັກກະໃສ່ສົບຜ້າຫົ່ມກັບສົບໝອນແລ້ວເນາະ ແຕ່ວ່າຍັງຜ້າປູ. ແລ້ວບາດໜຶ່ງດຽວອອກໄປຊື້ຖ້ວຍ ຈານ ໝໍ້ ແລ້ວໝໍ້ຫຸງເຂົ້າ ແລ້ວກະຜ້າປູອີກ. ດຽວເຮົາໄປເບິ່ງນຳກັນວ່າເດັກຊື້ຫຍັງມາແດ່. ແຕ່ງອາຫານສວຍກ່ອນ ແລ້ວກະທຳອິດເນາະວ່າ ໂອເຄ ຕອນສວຍນີ້ຊິເຮັດສະເຕັກກິນ ແຕ່ວ່າ ມັນມີບັນຫາບ່ອນທີ່ວ່າເດັດລືມຊື້ເກືອ ລືມຊື້ພິກໄທ ລືມຊື້ທຸກຢ່າງເລີຍ ເດັດຊື້ແຕ່ຜັກກັບສະເຕັກມາ ຜັກກັບຊີ້ນມາ ບໍ່ໄດ້ເຮັດສະເຕັກ. ສະນັ້ນມັນບໍ່ມີເຄື່ອງປຸງນະ ມັນບໍ່ມີລົດຊາດຫັ້ນນະ. ເດັດເລີຍຄິດວ່າຕອນແລງເດັດເຖິງເຮັດສະເຕັກ. ສ່ວນຕອນສວຍນີ້ກະຈັດໝີ່ກ່ອງໄປກ່ອນ. ຕອນທີ່ກຳລັງຖ້ານ້ຳຟົດນີ້ ດຽວເຮົາຊິມາຈັດຫ້ອງຖ້າອີກບາດໜຶ່ງເນາະ ຈັດຕູ້ເຄື່ອງຖ້າ. ນ້ຳໝໍ້ນີ້ ນ້ຳຟົດແລ້ວເນາະ. ຫຼັງຈາກນ້ຳຟົດປຶບ ເຮົາເອົາຊີ້ນລົງໄປກ່ອນເລີຍ ດຽວຊີ້ນມັນບໍ່ສຸກ. ຫຼັງຈາກຊີ້ນລົງໄປປຶບ ເຮົາເອົາຜັກລົງໄປເລີຍ. ເດດກະແຕ່ງອາຫານແລ້ວ ແລະນີ້ກໍຄືອາຫານສວຍມື້ແລກຂອງເດດເນາະ ກໍຄືລາເມັງກັບໝາກໄມ້. ເອີ້ນໃຫ້ມັນມ່ວນຊື່ໆ ທີ່ຈິງກໍມີລະ ລາເມັງກັບໝາກໄມ້. ໂອເຄ ຂໍລາໄປກ່ອນກັບພາບອາຫານສວຍ. ແຕ່ຍັງມີອາຫານແລງອີກ ດຽວຖ້າໃຫ້ຮອດເດິກໆ ໜຶ່ງ ປະມານ 4 ໂມງ ຈະເລີ່ມອອກໄປຕະຫຼາດ. ໂອເຄ ດຽວກັບມາ. ນີ້ເຮົາກັບມາຮອດຕອນແລງແລ້ວເນາະ ດຽວນີ້ກໍປະມານ 8 ໂມງແລງ 8 ໂມງແລງກໍຕົກຢູ່ປະມານ 2 ໂມງຕອນຄ່ຳຢູ່ລາວ. ຊີ້ນນີ້ເດດກໍຊິຂົ້ວຢູ່ກະທະເນາະ ສ່ວນຜັກນີ້ເດດຊິເອົາເຂົ້າເຕົາອົບ ມັນຄ່ອຍແບບໄວຫັ້ນນະ ຂົ້ວແຍກກັນມັນຄ່ອຍໄວ. ຊີ້ນນີ້ເດດກໍຊິໃສ່ແຕ່ໄຂ່ດຳ ມີໄຂ່ດຳ ແລ້ວກໍເກືອ ແລ້ວກໍເປັນພວກເຄື່ອງທຽມໜ້ອຍໜຶ່ງ ເຄື່ອງທຽມທີ່ມີໝາກເຜັດ ມີຫຍັງຊັ້ນ ລວມຢູ່ໃນນັ້ນນະ. ໂອເຄ ຮຽບຮ້ອຍ. ອັນນີ້ກໍເກືອ ມັນເປັນເກືອເມັດໃຫຍ່ໆນະ ແລ້ວເຮົາຕ້ອງມາບົດເອົາ. ໃສ່ຫຼາຍດຽວເປັນໄຕ ດຽວກິນເລີຍ. ເຮັດສະເຕັກນີ້ເດດເປັນຄົນມັກກິນແບບເວລດັນນະ ເດດບໍ່ມັກກິນແບບດິບໆ. ສະເຕັກເດດກໍແລ້ວແລ້ວເນາະ ມັນຈະອອກເປັນສີບົວໆໜ້ອຍໜຶ່ງ. ດຽວເດດຈະລອງຈັບຂຶ້ນມາໃຫ້ເບິ່ງໄດ້ຈັກອັນໜຶ່ງ. ເດດຈະກິນແບບ ສະເຕັກທີ່ເດດເຮັດມັນຈະອອກແບບບົວໆ ຈັ່ງຊີ້ ບໍ່ແມ່ນສຸກແບບ 100% ຕົວຢ່າງອັນນີ້ ຫຼືວ່າ ຊີ້ນນີ້. ມັນຈະມີບົວໆຢູ່ທາງກາງນິດໜ້ອຍດຽວເທົ່ານັ້ນ ແຕ່ວ່າບໍ່ມີເລືອດ. ເດັດກິນແບບບໍ່ມີເລືອດ. ດຽວຈະລອງຊິມໃຫ້ເບິ່ງເລີຍ. ເດັດຕັດເອົາເລີຍ ເພາະວ່າເດັດບໍ່ມີມີດຕັດນະ ບໍ່ມີມີດໃຫ້ຕັດສະເຕັກ ກໍເລີຍຕັດມາເລີຍ ເລີຍຄີບກິນເລີຍ. ແຕ່ວ່າສະເຕັກນີ້ແບບຊີ້ນມັນບໍ່ຫຍາບນະ ນຸ້ມພໍດີ. ຜັກກາດນ້ອຍ. ຜັກນີ້ເຂົາຈະປຸງມາໃຫ້ລະ ພຽງແຕ່ວ່າເນາະ ເຂົາຈະອົບແລ້ວລະ ເຂົາເຈົ້າໃຫ້ເອົາຟອຍອັບ ແຕ່ວ່າເດັດລືມຊື້ຟອຍມາມື້ນີ້ ກໍເລີຍວ່າໃສ່ເຂົ້າໄປໂດຍຕົງເລີຍ. ຮ້ອນ. ວ້າວ ເກືອກັບຊີ້ນນະ ໂຄດເຂົ້າກັນເລີຍ ແບບ ເດັດກໍຂໍລາໄປກັບເມນູສະເຕັກແບບໂຮມເມດນີ້ເດີ. ເຈີກັນໃໝ່ຄລິບໜ້າ ອີກປະມານ 4 ມື້ລະ ເດັດຈຶ່ງໄດ້ໄປໂຮງຮຽນ ແລ້ວຈຶ່ງໄດ້ບັດໂຮງຮຽນ ແລ້ວເດັດຈຶ່ງຊິເລີ່ມຂີ່ລົດເມເລາະ ເພາະວ່າຖ້າເຮົາມີບັດອັນນັກຮຽນເນາະ ແລ້ວເຮົາຊື້ປີ້ລົດໄຟ ຊື້ປີ້ນັ້ນປີ້ນີ້ ແລ້ວມັນຊິລາຄາຖືກຫັ້ນນະ ເລີຍຊິຖ້າເລາະຕອນນັ້ນເອົາ. ອີກປະມານ 4 ມື້ ເດັດກໍໄປໂຮງຮຽນລະ. ຕອນນີ້ກໍຄືຍ່າງເລາະອ້ອມເບິ່ງວ່າມີຫຍັງໜ້າສົນໃຈ ມີຫຍັງເປັນຕາເກັບພາບບໍ່ ຫຍັງຈັ່ງຊີ້ເລີຍນະ. ດຽວເຈີກັນໃໝ່ຄລິບໜ້າ ບາຍບາຍ.